ໃນວັນທີ 2 ເມສານີ້, ຫ້ອງວ່າການສຳນັກງານປະທານປະເທດໄດ້ເຜີຍແຜ່ເອກະສານກ່ຽວກັບວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ແລະ ວັນນັກຮົບເສຍອົງຄະ ແລະ ສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ, ໂດຍການເປັນປະທານເຜີຍແຜ່ຂອງທ່ານ ຟອງສະໝຸດ ອັນລາວັນ ເລຂາຄະນະບໍລິຫານງານພັກ, ຫົວໜ້າຫ້ອງວ່າການສຳນັກງານປະທານປະເທດ. ທ່ານນາງ ຟອງສະໝຸດ ອັນລາວັນ ໄດ້ຍົກໃຫ້ເຫັນເຖິງຂະບວນການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຕະຫຼອດໄລຍະ 71 ປີແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ. ໃນວັນທີ 22 ມີນາ ປີ 1955 ກອງປະຊຸມໃຫຍ່ໄດ້ສ້າງຕັ້ງພັກປະຊາຊົນປະຕິວັດລາວຂຶ້ນ ຢູ່ທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ, ໂດຍເອີ້ນຊື່ວ່າພັກປະຊາຊົນລາວ, ໂດຍແມ່ນປະທານໄກສອນ ພົມວິຫານ ເຊິ່ງໄດ້ຖືກເລືອກຕັ້ງເປັນເລຂາຄະນະຊີ້ນຳສູນກາງ ຫຼືວ່າເລຂາທິການໃຫຍ່, ພ້ອມທັງໄດ້ວາງແຜນດຳເນີນງານຂອງພັກ 12 ຂໍ້, ໂດຍຖືກຮັບຮອງໃນກອງປະຊຸມໃຫຍ່ຄັ້ງທີ 1 ຂອງພັກ ໃນວັນທີ 22 ມີນາ ປີ 1955 ເປັນໂຄງການການເມືອງສະບັບທຳອິດ ເພື່ອແນໃສ່ເຮັດລ່ອນໜ້າທີ່ຂອງພັກໃນໄລຍະໃໝ່, ກາຍເປັນແນວທາງກູ້ຊາດຕ້ານຈັກກະພັດຜູ້ຮຸກຮານ. ພັກໄດ້ມີການຊັກຈູງປະຊາຊົນເຮົາດຳເນີນການຕໍ່ສູ້ຍາດເອົາໄຊຊະນະ ນັບມື້ນັບໃຫຍ່ຫຼວງ, ສາມາດເຕົ້າໂຮມຄວາມສາມັກຄີທົ່ວປວງຊົນ, ສູ້ຊົນເຮັດສຳເລັດພາລະກິດປົດປ່ອຍຊາດ, ເຮັດໃຫ້ປະເທດລາວເປັນປະເທດທີ່ມີສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ຕະຫຼອດໄລຍະ 71 ປີແຫ່ງການນຳພາ, ພັກເຮົາໄດ້ແບກຫາບພາລະກຳປະຫວັດສາດອັນຍິ່ງໃຫຍ່ໃນແຕ່ລະໄລຍະທີ່ແຕກຕ່າງກັນ ແລະ ສາມາດປະຕິບັດຕາມພາລະກຳປະຫວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ. ແຕ່ດ້ວຍມູນເຊື້ອອັນອົງອາດກ້າແກ່ນ, ພັກເຮົາໄດ້ຕັດສິນໃຈນຳພາສືບຕໍ່ຢ່າງແຂງແຮງໃນພາລະກິດປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການ ນຳພາປະເທດຊາດກ້າວຂຶ້ນຢ່າງໜັກແໜ້ນສູ່ຈຸດໝາຍທີ່ກຳນົດໄວ້ໃຫ້ປາກົດຜົນເປັນຈິງ, ດ້ວຍການເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ, ກໍຄືພັກເຮົາມີຄວາມຈົງຮັກພັກດີ ແລະ ຍຶດໝັ້ນໃນແນວທາງ, ແນວຄິດ, ທິດສະດີມາກ-ເລນິນ, ແນວຄິດໄກສອນ ພົມວິຫານ, ກໍຄືຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ບໍ່ມີຄຳພີຕາຍຕົວ, ແຕ່ຫາກມີຄວາມເປັນເຈົ້າການໃນການປະດິດສ້າງໃຫ້ໝູນໃຊ້ທິດສະດີ ແລະ ບົດຮຽນຕ່າງໆ ເຂົ້າກັບເງື່ອນໄຂຕົວຈິງ ແລະ ສະພາບຈຸດພິເສດຂອງປະເທດເຮົາ. ຍຶດໝັ້ນ ແລະ ປະຕິບັດຢ່າງຖືກຕ້ອງຕາມບັນດາຫຼັກການພື້ນຖານໃນດ້ານການຈັດຕັ້ງ ແລະ ການເຄື່ອນໄຫວຂອງພັກ, ນັ້ນກໍຄືຫຼັກການລວມສູນປະຊາທິປະໄຕ, ເວລາໃດກໍຖືສຳຄັນໃນການເສີມຂະຫຍາຍຄວາມສາມັກຄີເປັນເອກະພາບບົນພື້ນຖານແນວທາງແຜນນະໂຍບາຍຂອງພັກ. ພັກນຳພາເປັນໝູ່ຄະນະບົນພື້ນຖານການແບ່ງງານ ແລະ ການມອບໝາຍຄວາມຮັບຜິດຊອບໃຫ້ແກ່ທຸກຄົນ. ຖືສຳຄັນໃນການເສີມຂະຫຍາຍປະຊາທິປະໄຕໄປຄຽງຄູ່ກັບການປະຕິບັດກົດໝາຍຂອງພັກ ແລະ ລະບອບດຳເນີນຊີວິດການເມືອງ. ພັກເຮົາເວລາໃດກໍຍຶດໝັ້ນທາດແທ້, ຖືປະຊາຊົນເປັນກົກ ແລະ ມີຄວາມຈົງຮັກພັກດີຕໍ່ຜົນປະໂຫຍດຂອງປະເທດຊາດຂອງປະຊາຊົນ, ຖືການສະໜັບສະໜູນຂອງປະຊາຊົນເປັນສິ່ງສຳຄັນທີ່ສຸດໃນການຕັດສິນບົດບາດນຳພາ ແລະ ການກຳອຳນາດຂອງພັກ. ພັກສະແດງຄວາມກ້າຫານ, ກ້າປະເຊີນໜ້າ ແລະ ກ້າກັບບັນຫາຕົວຈິງ, ກ້າຮັບເອົາຄວາມຈິງ ແລະ ກ້າປ່ຽນແປງຕົວເອງ ໂດຍການນຳພາທີ່ເດັດຂາດ, ໂດຍກົງ, ຮອບດ້ານ, ກຳອຳນາດຕາມກົດໝາຍ ແລະ ວຽກງານອື່ນໆ. ໃນພິທີ, ຫົວໜ້າຫ້ອງວ່າການສຳນັກງານປະທານປະເທດໄດ້ມອບຂໍ້ຕົກລົງແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານຂັ້ນຮອງຫົວໜ້າກົມຈຳນວນສາມທ່ານ. ຈາກນັ້ນກໍໄດ້ສືບຕໍ່ເຜີຍແຜ່ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ, ກໍຄືວັນທີ 21 ມີນາ 1949 ຫາ 21 ມີນາ 2026.